ບັນຫາອິນຟລູເອັນເຊີຄົນດັງຜິດກັນ ແຊະກັນໄປແຊະກັນມາ ບັນຫານີ້ມັນຈະມີຜົນກະທົບຫຍັງແດ່? ເຮົາມາວິເຄາະ ແລະກະມາລົມກັນເບິ່ງເນາະ. ທຸກຄົນເຄີຍສັງເກດບໍ່ວ່າ ເວລາຄົນລາວເຮົາຈະເຮັດຫຍັງ ເຮັດທຸລະກິດ ເຮັດຄ້າເຮັດຂາຍຫຍັງເນາະ 5 ປີ 10 ປີເນາະ ດົນໄປກໍເຈັ້ງຫາຍໄປຕາມການເວລາເນາະ. ບັນຫາມັນເກີດຍ້ອນຫຍັງ? ບັນຫາກໍຄືຄົນລາວເຮົາເກີດຢູ່ປະເທດດຽວກັນ ແຂວງດຽວກັນ ເມືອງດຽວກັນເນາະ ແຕ່ກັບແຊະກັນ ຜິດກັນ ອິດສາກັນ. ອັນນີ້ແຫຼະຄືບັນຫາ ບັນຫາຫຼັກທີ່ຄົນລາວເຮັດທຸລະກິດແລ້ວບໍ່ກ້າວໜ້າເນາະ. ທຸກຄົນເຄີຍສັງເກດບໍ່ວ່າ ເວລາຄົນຕ່າງປະເທດມາຢູ່ລາວເນາະ ເກົາຫຼີຈະຂີ່ຮຸນໄດ ຂີ່ລົດເຂົາເອງ, ຍີ່ປຸ່ນຈະຂີ່ລົດໂຕໂຍຕ້າ ຈະຂີ່ລົດເຂົາເອງ, ຈີນຈະຂີ່ລົດຈີນແລ້ວດຽວນີ້ ແລະຄົນເຂົາກໍຈະຊັບພອດຄົນເຂົາເອງກ່ອນເນາະ. ເຊັ່ນ ເຈົ້າຊິຊື້ເຫຼັກມາເຮັດເຮືອນ ເຈົ້າຊື້ແພງກະຢ່າ ເຈົ້າຂາຍແພງກະຢ່າ ຂ້ອຍຕ້ອງຊື້ນຳຄົນຂ້ອຍກ່ອນ ກ່ອນໄປຊັບພອດຄົນອື່ນ ຄົນຕ່າງປະເທດ. ອັນນີ້ຄືບັນຫາ. ເປົ້າໝາຍຂອງເຮົາກໍຄືສ້າງຖານລູກຄ້າ ພັດທະນາສິນຄ້າໃຫ້ດີ. ມີບັນຫາແຊະກັນຢູ່ຫັ້ນເນາະ ສົ່ງຜົນກະທົບຕໍ່ອະນາຄົດເນາະ ບໍ່ວ່າຈະເປັນອັນ ສັງຄົມຂາດຄວາມເຊື່ອຖືເນາະ ຂາດການສະໜັບສະໜູນເນາະ. ໂອ້ ຜູ້ນັ້ນຜິດຜູ້ນີ້ ຜູ້ນີ້ຜິດຜູ້ນັ້ນ ໂອ້ຍ ບໍ່ຕ້ອງສະໜັບສະໜູນມັນແຫຼະເນາະ. ອັນນັ້ນແຫຼະກໍຄືນັບມື້ນັບຫຼຸດລົງ ລູກຄ້າເຮົານັບມື້ນັບຫຼຸດລົງ ທຸລະກິດເຮົາກໍຈະໄປບໍ່ລອດເນາະ. ຂາດຄວາມສາມັກຄີເນາະ ຄວາມສະໜັບສະໜູນເຊິ່ງກັນ ຄືສິນຄ້າລາວເຮົາກໍມີຫຼາກຫຼາຍ ແຕ່ຂາດການສະໜັບສະໜູນເນາະ ອິດສາກັນ ແຊະກັນ. ໃຫ້ທຸກຄົນຄິດວ່າເນາະ ມັນບໍ່ມີຄົນດຽວຂາຍເນາະ ຄົນອື່ນກໍຢາກຂາຍ. ສິນຄ້າເຮົາອັນດຽວນີ້ ເຮົາສາມາດຂາຍໃຫ້ຄົນທັງປະເທດເລີຍໄດ້ບໍ່? ໃຫ້ຄົນທົ່ວໂລກເລີຍໄດ້ບໍ່ເນາະ? ມັນຕ້ອງມີຫຼາຍຄົນເນາະ. ເພາະສະນັ້ນ ເປົ້າໝາຍຂອງເຮົາຄືສ້າງຖານລູກຄ້າ ບໍ່ແມ່ນມາສ້າງສັດຕູກັບຄູ່ແຂ່ງເນາະ. ເຮົາຕ້ອງຂະຫຍາຍຖານລູກຄ້າ ສ້າງຄູ່ແຂ່ງ ບໍ່ແມ່ນມາແຂ່ງກັນລົດລາຄາ ມາແຂ່ງກັນຕັດຂາກັນເນາະ. ອັນນັ້ນແຫຼະເຮັດໃຫ້ທຸລະກິດຂອງເຈົ້າຈະເຈັ້ງພາຍໃນ 3 ປີ 5 ປີຂ້າງໜ້າ ຫຼື 10 ປີ ຫຼືຈະຫາຍໄປຕາມການເວລາເນາະ. ອັນນີ້ຄືບັນຫາຫຼັກຂອງຄົນລາວເຮົາທີ່ບໍ່ສົ່ງເສີມເຊິ່ງກັນແລະກັນ. ກະມາເວົ້າ ເຖິງຊິເວົ້າຖືກບໍ່ຖືກເນາະ ກະມີທັງຄົນເຫັນດີ ແລະກະຄົນບໍ່ເຫັນດີເນາະ. ຢ່າງໜ້ອຍເຮົາເປັນຄົນລາວນຳກັນເນາະ ຊິຜິດຊິຖືກ ຊິດີ ຊິແຂງແກ່ງ ຊິແຂງແຮງ ເຮົາກະຄວນເປັນປຶກແຜ່ນດຽວກັນເນາະ. ອີກຢ່າງປະເທດເຮົາກໍເປັນປະເທດນ້ອຍ ຄົນປະຊາກອນນ້ອຍ ແມ້ແຕ່ຕ່າງຊາດເຂົາກໍຍັງບໍ່ຢາກລົງທຶນເນາະ. ເພາະວ່າຫຍັງ? ນີ້ ອ້ອມຂ້າງອ້ອມແອວເຮົານີ້ ບໍ່ວ່າແອັບຟ້າແອັບແດງເນາະ ແອັບຕິກຕັອກນີ້ແຫຼະ ເພິ່ນຍັງບໍ່ກ້າມາລົງທຶນບ້ານເຮົາ ກໍເພາະວ່າເຮົາຍັງຂາດວິໄນ ຂາດຈິດໃຕ້ສຳນຶກເນາະ ຊ່ວຍເຫຼືອຊັບພອດເຊິ່ງກັນແລະກັນ ຄົນລາວນຳກັນເອງນີ້ແຫຼະເນາະ. ບັນຫານັ້ນຈຶ່ງຈະເຮັດໃຫ້ຄົນຕ່າງປະເທດບໍ່ກ້າມາລົງທຶນ ແມ້ແຕ່ຄົນລາວເຮົາເອງກໍຍັງຕັດຂາກັນລະ ແຂ່ງກັນລົດລາຄາເນາະ. ອັນນັ້ນແຫຼະຄືທຸລະກິດທີ່ເຈົ້າຈະຕາຍໂຕເນາະ. ຄ້າຂາຍເຈົ້າບໍ່ໄດ້ກຳໄລ ເຈົ້າກໍໄປບໍ່ລອດເນາະ ເຈົ້າຍັງມີຫຼາຍຢ່າງ. ອັນນີ້ກໍຄືບັນຫາທີ່ເຮົາມາລົມກັນເນາະ ທີ່ມາແຊກັນ. ເປົ້າໝາຍຂອງເຮົາກໍຄືສ້າງຖານລູກຄ້າເນາະ ພັດທະນາສິນຄ້າໃຫ້ດີເນາະ. ຖ້າມາມີບັນຫາສົ່ງຜົນກະທົບຕໍ່ອະນາຄົດເນາະ ອັນນີ້ບໍ່ວ່າຈະເປັນອັນ ສັງຄົມຂາດຄວາມເຊື່ອຖືເນາະ ຂາດການສະໜັບສະໜູນເນາະ. ໂອ້ ຜູ້ນັ້ນຜິດຜູ້ນີ້ ຜູ້ນີ້ຜິດຜູ້ນັ້ນ ໂອ້ຍ ບໍ່ຕ້ອງສະໜັບສະໜູນມັນແຫຼະເນາະ. ອັນນັ້ນແຫຼະກໍຄືນັບມື້ນັບຫຼຸດລົງ ລູກຄ້າເຮົານັບມື້ນັບຫຼຸດລົງ ທຸລະກິດເຮົາກໍຈະໄປບໍ່ລອດເນາະ. ແຕ່ທີ່ຜ່ານມາກໍຂໍຊົມເຊີຍທັງສອງຝ່າຍເນາະ ທີ່ຊ່ວຍເຫຼືອສັງຄົມ ຊັບພອດສັງຄົມມາຕະຫຼອດ ກະເຫັນເຂົາເຈົ້າເປັນການດີ ກະຊົມເຊີຍເນາະທັງສອງເນາະ. ແຕ່ວ່າມື້ນີ້ເຮົາກໍບໍ່ຮູ້ວ່າເຂົາເຈົ້າມາແຊະກັນ ອັນນີ້ເວົ້າໄປມັນອາດຈະບໍ່ຖືກທັງໝົດ ບໍ່ຜິດທັງໝົດນະ. ທຸກຄົນມີຄວາມຄິດເຫັນແບບໃດກໍແຊ ຄອມເມັນເຂົ້າມາໂອ້ລົມກັນໄດ້ຢ່າງສຸພາບ ແລະກະສ້າງສັນເນາະ ເພື່ອເຮົາຈະໄດ້ຮັບຟັງ ແລະກະເປັນທິດທາງແນວທາງທີ່ດີໃນເຮົາມາດຳເນີນການໃຊ້ຊີວິດປະຈຳວັນຂອງພວກເຮົາ ເພື່ອໃຫ້ສັງຄົມເຮົາໜ້າຢູ່ຫຼາຍຂຶ້ນເນາະ. ຄົນລາວຮັກແພງສາມັກຄີກັນຫຼາຍຂຶ້ນ ຊ່ວຍເຫຼືອເຊິ່ງກັນແລະກັນ. ເຮົາກໍຄົນລາວເນາະ ຈັ່ງໃດກໍຄົນລາວ.